ມື້ໜຶ່ງເຈົ້າໄດ້ເຫັນຂ້ອຍກັບມາມີຄວາມສຸກ ແລະ ກໍມີຮອຍຍິ້ມໄດ້ອີກຄັ້ງໜຶ່ງ. ຂ້ອຍຢາກໃຫ້ເຈົ້າຮູ້ໄວ້ວ່າມັນບໍ່ໄດ້ກັບມາໄດ້ງ່າຍໆເລີຍ. ກວ່າຂ້ອຍຈະມາຢູ່ຈຸດນີ້ໄດ້, ຂ້ອຍຜ່ານຄວາມເຈັບປວດມາຫຼາຍ. ຊ່ວງເວລາທີ່ຂ້ອຍຢູ່ຄົນດຽວ, ມັນບໍ່ແມ່ນການຫຼົບໜີບັນຫາ, ແຕ່ມັນຄືການຮຽນຮູ້, ຮຽນຮູ້ວ່າອັນໃດທີ່ມັນທຳຮ້າຍຈິດໃຈເຮົາ, ແລະ ເຮົາກໍຄວນປ່ອຍວາງສິ່ງໃດລົງແດ່. ຕະຫຼອດເວລາທີ່ຜ່ານມາ, ຂ້ອຍໃຊ້ເວລາກັບຕົວເອງ, ທຳຄວາມເຂົ້າໃຈກັບຄວາມເຈັບປວດ ແລະ ບາດແຜນັ້ນ, ໂດຍທີ່ຂ້ອຍບໍ່ໄດ້ໂທດໃຜ, ບໍ່ໄດ້ໂທດເຈົ້າ ແລະ ກໍບໍ່ໄດ້ໂທດຕົວເອງອີກ. ເພາະຂ້ອຍເຊື່ອມາຕະຫຼອດວ່າ ບາງຄວາມເຈັບປວດມັນບໍ່ໄດ້ມີໄວ້ເພື່ອທຳລາຍຕົວຕົນເຮົາ, ແຕ່ມັນມີໄວ້ເພື່ອຄັດກອງຄົນທີ່ຈະເຂົ້າມາ ແລະ ພ້ອມທີ່ຈະຍ່າງໄປນຳກັນຕ່າງຫາກ. ໃນຊ່ວງເວລາທີ່ຜ່ານມາ, ຂ້ອຍປົວແປງຫົວໃຈຕົວເອງຈົນເຂັ້ມແຂງໄດ້ທຸກມື້ນີ້. ມັນບໍ່ແມ່ນເລື່ອງງ່າຍເລີຍ. ຂ້ອຍດູແລ ແລະ ໃສ່ໃຈມັນດ້ວຍຄວາມເຂົ້າໃຈທີ່ມີຫຼາຍຂຶ້ນກວ່າເກົ່າ. ແລະ ທີ່ສຳຄັນ, ຂ້ອຍກໍໄດ້ຮຽນຮູ້ວ່າຄວາມຮັກທີ່ດີມັນບໍ່ຄວນຈະເຮັດໃຫ້ເຮົາຕ້ອງໄດ້ພິສູດຄຸນຄ່າຕົວເອງຫຼາຍຂະໜາດນັ້ນ. ແລະ ການທີ່ເຮົາຢູ່ຄົນດຽວມັນກໍບໍ່ແມ່ນຄວາມລົ້ມເຫຼວອີ່ຫຍັງອີກ, ຖ້າຫາກວ່າເຮົາໄດ້ຢູ່ກັບຊີວິດທີ່ປອດໄພ, ຢູ່ກັບຄົນທີ່ຮັກ ແລະ ຊື່ສັດກັບເຮົາດ້ວຍຫົວໃຈ. ດັ່ງນັ້ນ, ຖ້າຫາກມື້ໜຶ່ງຂ້ອຍຈະກັບມາມີຄວາມຮັກອີກຄັ້ງໜຶ່ງ, ຂ້ອຍຢາກໃຫ້ເຈົ້າຮູ້ໄວ້ວ່າຂ້ອຍບໍ່ໄດ້ຟ້າວ, ແຕ່ຂ້ອຍກໍບໍ່ໄດ້ປິດໃຈອີກ. ຂ້ອຍພຽງແຕ່ຢາກໃຫ້ຕົວເອງໄດ້ມີສິດເລືອກຫຼາຍຂຶ້ນ, ລະມັດລະວັງໃນການຕັດສິນໃຈຫຼາຍຂຶ້ນ. ແລະ ກໍບໍ່ຈຳເປັນຕ້ອງຢ້ານທີ່ຈະບໍ່ມີໃຜ, ເພາະວ່າທຸກສິ່ງທີ່ຜ່ານເຂົ້າມາ, ບໍ່ວ່າມັນຈະເຈັບ ຫຼື ດີອີ່ຫຍັງກໍຢ່າ, ຂ້ອຍກໍໄດ້ເຮັດໜ້າທີ່ຂອງຕົວເອງໄດ້ເຕັມທີ່ແລ້ວ, ແລະ ມັນກໍໄດ້ສອນ, ໄດ້ຄັດກອງໃຫ້ຂ້ອຍມາເຖິງຈຸດນີ້ໄດ້. ແລະ ຖ້າມື້ໃດຂ້ອຍພ້ອມທີ່ຈະຮັກ ແລະ ເປີດໃຈອີກ, ຢາກໃຫ້ເຈົ້າຮູ້ໄວ້ວ່າ ຂ້ອຍຕັດສິນໃຈທຸກຢ່າງເພື່ອຕົວເອງທັງນັ້ນ.